າຍດີທຸກຄົນເນາະ, ມື້ນີ້ຂ້ອຍກະດີໃຈແຮງເນາະ, ເປັນຄັ້ງແລກທີ່ຂ້ອຍໄປທ່ຽວທົ່ງໄຫຫີນ ເປັນເມືອງມໍລະດົກໂລກຂອງລາວເຮົາເນາະ. ຄືທົ່ງໄຫຫີນທີ່ຂ້ອຍຈະໄປກະເປັນທົ່ງໄຫຫີນໜຶ່ງນັ້ນເອງເນາະ. ໃຫ້ທຸກຄົນເບິ່ງວ່າມັນຈະງາມສ່ຳໃດ, ພາບບັນຍາກາດຂອງທົ່ງໄຫຫີນໜຶ່ງນີ້ ມັນຈະສວຍສົດງົດງາມເທົ່າໃດ, ໄປເບິ່ງກັນ ໄປ. ຄືຕອນນີ້ເຮົາກະມາກະໃກ້ຊິຮອດແລ້ວ ທົ່ງໄຫຫີນ. ບັນຍາກາດກະຈະປະມານນີ້ເນາະ, ມັນຈະມີພູທີ່ມີຫຍ້າ ທົ່ງຫຍ້າຂຽວ ສວຍສົດງົດງາມຂອງທຳມະຊາດທີ່ ບອມຫວາ? ເອີ ຄຸມບອມ ຄຸມບອມ 500 500 ກະນີ້ ກະນີ້ກະບໍ່ຮູ້ 500 500 500 ແຕ່ວ່ານາຍ 250 250. ຕອນນີ້ກຳລັງຈະຮອດຈຸດທີ່ສູງທີ່ສຸດຂອງທົ່ງໄຫຫີນເນາະ, ມັນຈະແມ່ນທົ່ງຫຍ້າທີ່ຂຽວນະ. ຄືຕອນນີ້ເຮົາຮອດແລ້ວ ໃຫ້ທຸກຄົນເບິ່ງວ່າມັນຈະງາມສ່ຳໃດຮະ. ຄືຕອນນີ້ເຮົາກະຮອດຈຸດຊົມວິວ ຈຸດທີ່ສູງທີ່ສຸດຂອງທົ່ງໄຫຫີນໜຶ່ງ ທີ່ຢາກໃຫ້ທຸກຄົນເບິ່ງວ່າ ນີ້ລະບຸ້ມ 500 ທຳລາຍກະດອງເປືອງເລີຍ. ປະມານນັ້ນ. ປະມານຈັບອ່ອນເລີຍ. ຄຸມບອມ. ທົ່ງໄຫຫີນເປັນທີ່ຮຽບຮ້ອຍແລ້ວ. ພາບບັນຍາກາດກະຈະປະມານນີ້ແຫຼະ. ຕອນນີ້ອາກາດເລີ່ມຮ້ອນແລ້ວ ເພາະຕອນນີ້ກະ 8 ໂມງ 9 ໂມງແລ້ວ. ກະສວຍ. ຕອນນີ້ກະຢູ່ກັບພໍ່ເຖົ້າ. ຕອນນີ້ກະບັນຍາກາດຢູ່ຈຸດຊົມທີ່ສູງທີ່ສຸດຂອງທົ່ງໄຫຫີນແຫຼະ. ຈະມີຄົນມາທ່ຽວບັກເຍອະໆ. ຮອດຄຸ້ມສອງຂອງທົ່ງໄຫຫີນໜຶ່ງ. ບັນຍາກາດກະປະມານນີ້ແຫຼະ. ຄືຕອນນີ້ໃຫ້ບັນພະບຸລຸດມາສຳຫຼວດເປັນພິເສດເລີຍ. ອັນນັ້ນກໍຈະເປັນຊາວຈີນ ມາທ່ຽວບັກຫຼາຍ ເຮົາບໍ່ຕ້ອງສົນໃຈເລີຍ. ເຮົາກະຄັ້ງແລກແຫຼະ ຂະໜາດເຮົາຢູ່ຊຽງຂວາງ. ນີ້ຈຸດທີ່ຂ້ອຍຢູ່ຕອນນີ້ກະເປັນຈຸດສອງ ຈຸດສອງຂອງທົ່ງໄຫຫີນໜຶ່ງນີ້ແຫຼະ ເປັນອັນດັບສຸດທ້າຍ ຄືມັນຈະສຸດແລ້ວເນາະ. ຫຼັງຈາກທີ່ເຮົາຈະທ່ຽວຈົບແລ້ວ ເຮົາກະຈະກັບໄປເບິ່ງຖ້ຳ. ຕອນນີ້ເຮົາກະມາພັກເຊົາຢູ່ທີ່ຮົ່ມ ຢູ່ໃຕ້ຕົ້ນໄມ້. ຕອນນີ້ກະ 9 ໂມງ 9 ໂມງ 15 ໃກ້ຊິເຄິ່ງແລ້ວ ອາກາດກະຈະຮ້ອນໜ້ອຍໜຶ່ງ. ຕອນນີ້ເຮົາກະພັກເມື່ອຍ ດຽວເຮົາຈະໄປຕໍ່ໃນຖ້ຳ. ໄປຖ່າຍດອກເອີ ເນາະ ຕັດຢາໂທເກໂລຍ ໂອເຄ ໜ້ອຍກໍແຍ່ເຖາະເນາະ ກໍຈະໝຸ່ນ ຣັນກໍຈະຢັດນີ້. 500. ຫຼັງຈາກນີ້ເຮົາກະຊິກັບໄປທ່ຽວຊົມຖ້ຳເນາະ ບ່ອນທີ່ຄົນສະໄໝກ່ອນເຂົາຫຼົບໜີຈາກສົງຄາມ ຫຼືວ່າແນວໃດ.